ດີນ້ອງເພື່ອນໆ ທຸກຄົນ ທຸກຄົນຊາວຢູທູບເຮົາ ພົບພໍ້ກັນອີກຄລິບໜຶ່ງກະໄດ້. ຕົ້ນມ່ວງຂ້ອຍສອງຕົ້ນນີ້ຕຸ້ຍລຽບຮ້ອຍແລ້ວ ຊິຂຶ້ນໄປຕັດເປັນຫຍ້າລົງ ພັດຝົນຕົກຫຼາຍມັນໂດກ ແປວ່າຢ້ານຫັກ. ເອົາໄມ້ເກາະລົງກ່ອນ ເອົາມື້ເຊົ້ານີ້ເກາະລົງໜ້ອຍໜຶ່ງ. ມັນຕຸ້ຍຍ້ອນນັ້ນນະ ເຮົາເອົາດິນມາຖົມເຫງົ້າຖົມຫຍັງແລ້ວ ມັນເປືອກມັນເນົ່າ ມັນຫຍັງນະ ດ້ວງມາເຈາະມາຄວັດ ເສັດເລີຍບາດ. ໄມ້ຂໍນີ້ຂ້ອຍເກາະງ່າບາດນີ້ ດຽວຊິເກາະໃຫ້ພີ່ນ້ອງເບິ່ງເດີເພື່ອນໆ. ກໍຫາວິທີເອົາລົງ ເອົາລົງເທື່ອເລັກເທື່ອໜ້ອຍ ຊິຂຶ້ນໄປຕັດເລີຍບໍ່ໄດ້ ໂດກແລ້ວ. ທີ່ເຫຼືອເອົາລົງບໍ່ໄດ້ ມັນຍັງແຂງ ຍັງແກ່ຢູ່ ເກາະບໍ່ລົງ. ສ່ວນທີ່ເຫຼືອມັນຊິຄ່ອຍຕັດລົງມາບາດນີ້ ງາໂດກມັນເບິດແລ້ວ ເປັນບັ້ນທີລະບັ້ນທີລະບັ້ນລົງມາບາດນີ້. ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາຮັບຊົມຄລິບ ຢູ່ດີມີແຮງກັນສູ່ຜູ້ສູ່ຄົນ ລ່ຳລວຍກັນສູ່ຜູ້ສູ່ຄົນເດີ.